ກາບສະຫວັດດີສະບາຍດີເດີ ພໍ່ແມ່ພີ່ນ້ອງເບິດສຸຜູ້ສຸຄົນເນາະ ບໍ່ວ່າຊິຢູ່ພາຍໃນປະເທດ ແລະ ຕ່າງປະເທດ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງວິຖີຊີວິດສາວໜູນາເນາະ. ມື້ນີ້ຊິພາພີ່ພານ້ອງໄປຈອບເບິ່ງສວນພີ່ນ້ອງເອີຍ ສວນຫຼັງບ້ານ ສວນມັນຕົ້ນຫຼັງບ້ານນີ້ ໄປຈອບເບິ່ງກົກຍອດຫວາຍ ເພາະວ່າມັນແດດສອງສາມມື້ແລ້ວ ຢ້ານວ່າມັນຫ່ຽວ. ໄປພີ່ນ້ອງ ໄປພໍ້ກັນຢູ່ສວນພຸ້ນເດີ. ສວນມັນຕົ້ນແຄມບ້ານພີ່ນ້ອງເອີຍ ມາຈອບເບິ່ງກົກຍອດຫວາຍແດ່ ມາມື້ນີ້ ເພາະວ່າອາກາດມັນຮ້ອນສອງມື້ແລ້ວພີ່ນ້ອງເອີຍ. ອາກາດມັນຮ້ອນ ມີແຕ່ໄກ່ເຄຍພີ່ນ້ອງເອີຍ ຈະໄດ້ລະບັດນີ້ ຊິບໍ່ເງີ້ງໝົດບໍ່ ກົກເຜືອກກົກມັນ ມັນບໍ່ຢາກງາມປານໃດ. ເບິ່ງກົກຍອດຫວາຍ ຢ້ານມັນຮ້ອນແດດນີ້ ຢ້ານມັນຫ່ຽວ ຈອບເບິ່ງ ຄັນວ່າມັນຫ່ຽວ ມື້ອື່ນກໍຊິໄດ້ເອົານ້ຳມາຫົດມັນອີກ ເພາະວ່າມັນແດດແຮງເດ້ ສອງມື້ສາມມື້ນີ້. ກົກຍອດຫວາຍກໍບໍ່ຫຼາຍດອກພີ່ນ້ອງເອີຍ ປູກມັນກໍຫຼາຍຢູ່ດອກ 20 ປາຍກວ່າຕົ້ນ 20 ຕົ້ນ ໄກ່ເຄຍກໍຍັງງຶດຢູ່ເດ້ ຍັງເຫຼືອນີ້ກະ ຈັກຕົ້ນເນາະ ຍັງເຫຼືອນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫ້າຫົກຕົ້ນນີ້ແຫຼະພີ່ນ້ອງເອີຍ ຍັງເຫຼືອ. ກົກຕົວນີ້ງາມຢູ່ ກົກນີ້ ເຄືອໝາກຖົ່ວກໍຈະໄດ້ ຊິໄດ້ກິນໄດ້ຢາກຈັ່ງຊີ້ ຕອດປອດແປດ ປູກຫຼາຍເດ້ນີ້ພີ່ນ້ອງເອີຍ. ຫາກມັນຈັກຈະໄດ້ແຫຼະ ໄກ່ເຄຍບໍ່ ຫຼືວ່າຈະໄດ້ ມັນຫ່ຽວ. ໂອ້ ກົກນີ້ຍັກໜ້ອຍເນາະ ມີຕົ້ນງາມ ຕົ້ນບໍ່ງາມພີ່ນ້ອງເອີຍ. ຕົ້ນນີ້ ງາມຢູ່ເດ້ພີ່ນ້ອງເອີຍ ເພິ່ນກໍໄດ້ປີນີ້ ເພິ່ນກຳລັງຊັດຂຶ້ນ ປູກໄດ້ 2 ປີແລ້ວ ເພາະວ່າມັນເປັນດິນຫີນຫຼາຍ ໄກ່ມັນກໍເຄຍ ເວລາທີ່ວ່າເຄຍຫີນ ແລ້ວກໍໄປຖົມກົກຍອດຫວາຍຫັ້ນ ຖົມກົກຍອດຫວາຍພີ່ນ້ອງ ຫຼາຍຕົ້ນກໍຕາຍ ຊ່ວງທີ່ວ່າ ກົ່ນເຜືອກກົ່ນມັນອອກເດ້ ມັນແຫ້ງແລ້ງ ຍາມເດືອນສອງເດືອນສາມ ມັນແດດແຮງ ໄກ່ກໍເຄຍໃສ່ ລວມກົກໝາກພ້າວກໍໄດ້. ອ້າໂທ້ ຕົ້ນນີ້ ກົກມັນຕົ້ນມັນງຽງໃສ່ເພິ່ນ ເຮັດຈະໄດ້ລະບັດນີ້ ໃຫ້ເພິ່ນຊັດຂຶ້ນເດີ. ກົກເບື້ອງນີ້ເປັດນີ້ ພໍກົກເບື້ອງນີ້ ເປັນພຸ່ມຊິງໄຂ່ ງຳເບິດແລ້ວບໍ່ຈັກ. ໂອ້ຍ ແມ່ນອີ່ຫຼີ ຊິງໄຂ່ເຄື່ອງພີ່ນ້ອງ ຊິງໄຂ່ເຄື່ອງງຳຍອດຫວາຍ. ສາວໜູນາ ເຮັດຈະໄດ້ລະບັດນີ້ ອັນໃດກໍມີແຕ່ແນວຢາກໄດ້ເນາະ ມີແຕ່ແນວຢາກໄດ້. ແຖວນີ້ຕາຍເບິດແລ້ວບໍ່ຈັກເພິ່ນອັນວ່າ ໂອ້ ວ່າໂທ້ ຊິງໄຂ່ເຄື່ອງກຳລັງດອກພີ່ນ້ອງເອີຍ ພວກມັນກຳລັງຈີດອກ. ສວນແຄມເຮືອນເດ້ນີ້ພີ່ນ້ອງ ສວນແຄມເຮືອນ ສວນແຄມບ້ານ. ອັນນີ້ກະຈຽບແດງ ຕົ້ນກະຈຽບແດງຫຼາຍເດ້ນີ້. ສະວ່າຍາມນັ້ນ ຕັດຖິ້ມເບິດນີ້ ຄັນຊາວ່າບໍ່ຕັດຖິ້ມເບິດແຖວນີ້ ມີແຕ່ປ່າເພິ່ນຕິ ມາເລາະສວນ ພາທ່ຽວສວນມື້ນີ້ພີ່ນ້ອງເອີຍ. ໂອ້ໂຫ ຕົ້ນໝາກນັດ ປາໂທ້ ລຽນກັນໃສ່ຫຼາຍຢູ່ພີ່ນ້ອງ ກຳລັງຂຶ້ນ ປີນີ້ໃຫ້ໝາກ ເປັນໝາກໃຫ້ແດ່ເດີ ປີນີ້ເດີ ພໍໄດ້ກິນພຸ້ນຈ້າ. ໝາກນີ້ແນວພັນໃຫຍ່ເດ້ນີ້ພີ່ນ້ອງເອີຍ ແນວພັນຫວານ ພັນນີ້ເອົາມາຕັ້ງແຕ່ສວນເອື້ອຍ ສວນເອື້ອຍລິດເພິ່ນເນາະ ຂໍແນວພັນເອົານຳເພິ່ນມາປູກ. ປາໂທ້ ພີ່ນ້ອງເອີຍ ໄປໆໆ ພີ່ນ້ອງ ພີ່ນ້ອງ ພໍ້ກ້ວຍສຸກ ໄປໆໆ ໄປເບິ່ງ ໄປເບິ່ງ ໄປເບິ່ງກ້ວຍສຸກ ພີ່ນ້ອງເອີຍ ບໍ່ແມ່ນເລະຖິ້ມເບິດແລ້ວບໍ່ຫັ້ນ. ເຄືອກ້ວຍພີ່ນ້ອງເອີຍ ໂຕນີ້ຍັງບໍ່ທັນສຸກ ນີ້ກຳລັງເລີ່ມເລີຍ ເລີ່ມຊິສຸກແລ້ວນີ້. ອ້າ ພີ່ນ້ອງ ພຸ້ນ ກ້ວຍສຸກ ກ້ວຍສຸກ ພີ່ນ້ອງເອີຍ ພີ້ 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 ເຄືອນີ້ສຸກແຮງເລີຍນີ້. ປ້າໂທ້ ພີ່ນ້ອງເອີຍ ສຸກຈົນເລະ ຈົນບໍ່ໄດ້ມາເບິ່ງເນາະ ດົນແລ້ວບໍ່ໄດ້ມາເບິ່ງກ້ວຍ. ປ້າໂທ້ ຕາເສຍດາຍ ເຮັດຈັ່ງໃດລະບາດນີ້ພີ່ນ້ອງເອີຍ ພ້າມີດກໍບໍ່ໄດ້ເອົາມາບາດນີ້ ຄິດວ່າຊິວ່າກ້ວຍບໍ່ທັນໄດ້ສຸກເນາະ. ໂອ້ຍ ເຮັດຈັ່ງໃດລະບາດນີ້ ໂອ້ຍ ເຫີມຖິ້ມເບິດລະບາດນີ້ ສຸກເບິດເລີຍ ເລະເບິດບາດນີ້ ກ້ວຍພີ່ນ້ອງເອີຍ ເສຍດາຍເດ້. ເຮັດຈັ່ງໃດລະບາດນີ້ ຫອມຫວານເດ້ນີ້ ກ້ວຍນີ້. ອ້າໂທ້ ພີ່ນ້ອງ ເສຍດາຍເດ້ ເຮັດຈັ່ງໃດລະ ບໍ່ໄດ້ເອົາອີ່ຫຍັງມາຊ້ຳເດ້ມື້ນີ້ ຄິດວ່າຊິມາຈອບເບິ່ງກົກຍອດຫວາຍເນາະ ຢ້ານວ່າມັນຫ່ຽວເດ້ ມັນແດດແຮງຈັ່ງຊີ້ ເລີຍບໍ່ໄດ້ເອົາອີ່ຫຍັງມາຊ້ຳ. ປ້າໂທ້ ເສຍດາຍອີ່ຫຼີເວີຍ ເຮັດຈັ່ງໃດລະບາດນີ້ເນາະ. ມື້ໜ້າກ່ອນຈັ່ງຊິມາເອົາເພິ່ນ ອັນຫຼົ່ນຖິ້ມໝົດໄປຈັກ ບັດຕອນແລງນີ້ເນາະ. ຫວານໆ ພີ່ນ້ອງເອີຍ. ເຄືອອັນນີ້ຊ້ຳເທິງຫົວ ເທິງຫົວກ້ວຍ. ປ້າໂທ້ ຊິໄດ້ຈົບຄລິບພຽງສ່ຳນີ້ກ່ອນເດີ ພີ່ໆ ນ້ອງໆ ເອີຍ ຊິໄດ້ກັບບ້ານກ່ອນ ໄປເອົາພ້າເອົາມີດກ່ອນ ພໍ້ກັນໃໝ່ຄລິບຕໍ່ໄປເດີພີ່ນ້ອງເດີ. ຂອບອົກຂອບໃຈເດີ ເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມພາບບັນຍາກາດ ທີ່ສາວໜູນາມານຳມາສະເໜີໃຫ້ພີ່ໆ ນ້ອງໆ ໄດ້ເບິ່ງໄດ້ຊົມເນາະ. ໄປ ເມືອກ່ອນພີ່ນ້ອງ ພໍ້ກັນໃໝ່ຄລິບໜ້າເດີ.